ບໍ່ຈຳເປັນຕ້ອງໄປຮອດທ່າແຂກ ເຮົາກໍມີຂະໜົມປັ້ນກິນໄດ້ທຸກມື້. ມື້ນີ້ເຮົາເອງຈະມາບອກເສັ້ນທາງໄປຮ້ານຂະໜົມປັ້ນຮ້ານນີ້ທຸກຄົນ. ເຮົາເອງກໍເຄີຍໄດ້ຍິນຊື່ສຽງຮຽງນາມເພິ່ນມາເຫິງແລ້ວນະ ແຕ່ວ່າບໍ່ໄດ້ມີໂອກາດມາຊິມ. ມື້ນີ້ພໍດີວ່າເຮົາມາວຽກແຖວນີ້ຫັ້ນນະທຸກຄົນ ກໍເລີຍແວະມາຫາເພິ່ນ. ຮ້ານນີ້ກໍຖືວ່າເປັນຮ້ານໜຶ່ງ ຮ້ານໂດ່ງຮ້ານດັງໃນສະຫວັນນະເຂດເຮົາໄດ໋ ສຳລັບຮ້ານຂະໜົມ. ສຳລັບເສັ້ນທາງແມ່ນໃຫ້ທຸກຄົນຂີ່ຊື່ຂຶ້ນມາທາງໂພນສະຫວັນເດີ ຂີ່ຂຶ້ນມາກາຍຕະຫຼາດຂາຍຂອງກິນຂຶ້ນມາຈົນຮອດແຖວຄ້ອຍນີ້ນະທຸກຄົນ. ມາຮອດແຖວຮ້ານປີ້ງປາໂນນເດີ ແມ່ນຮ້ານເພິ່ນຈະຢູ່ຕົງກັນຂ້າມກັນນີ້ເລີຍ. ເຮົາເອງກໍບໍ່ຮູ້ຮ້ານເພິ່ນດອກທຸກຄົນ ແຕ່ແວະຖາມເພິ່ນຢູ່ຮ້ານປ້າໂນນນັ້ນ ເພິ່ນບອກວ່າເປັນຮ້ານນີ້ ເຊິ່ງຈະເປັນຮ້ານໃສໄປບໍ່ໄດ້ນອກຈາກຮ້ານຂະໜົມຫວານແມ່ຕຸ. ນີ້ຈະເປັນຂະໜົມເພິ່ນວາງຂາຍໃນທຸກມື້ທຸກຄົນ ເປັນຂະໜົມປັ້ນ ເພິ່ນຈະຫໍ່ເປັນແບບນີ້. ສຳລັບລາຄາຂະໜົມເພິ່ນແມ່ນແປດກ້ອນ 50,000 ກີບເດີ. ມື້ທີ່ເຮົາມານັ້ນຂະໜົມກໍຄ່ອນຂ້າງໝົດແລ້ວແດ່ທຸກຄົນ ເພາະວ່າເຮົາມາຕອນແລງ. ສຳລັບຮ້ານນີ້ເພິ່ນອາດຈະເປີດປະມານ 7-8 ໂມງເຊົ້າພຸ້ນນະທຸກຄົນ ແລ້ວກໍໄປຫາແລງໆ ຂາຍຈົນຂະໜົມເບິດຫັ້ນແຫຼະ ເພິ່ນຈັ່ງປິດຮ້ານ. ມາເບິ່ງໄສ້ທາງໃນ ແລະມາຊິມລົດຊາດເບິ່ງດູວ່າຊິເປັນແນວໃດ. ເຮົາເອງກໍເຄີຍໄດ້ເຫັນແຕ່ລູກສາວເພິ່ນຣີວິວນະທຸກຄົນ ວ່າຈະມາຊິມຍາມໃດກໍບໍ່ມີເວລາ ເພາະວ່າເຮົາເອງກໍເປັນ FC ລູກສາວເພິ່ນເດ້. ລູກສາວເພິ່ນກໍເປັນຮອດນາງງາມພຸ້ນນະທຸກຄົນ ນາງສາວທ່ອງທ່ຽວບໍເຂົາເອີ້ນ. ຮູ້ສຶກວ່າເພິ່ນຫາກໍໄດ້ຮັບມົງໄປປະມານຊ່ວງປີ 2025 ບໍເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພດ້ວຍເດີທຸກຄົນເດີ ເຮົາກໍບໍ່ຄ່ອຍຮູ້ລາຍລະອຽດ ແຕ່ຮູ້ແຕ່ວ່າເປັນ FC ເພິ່ນ. ໂດຍລວມແລ້ວລົດຊາດຂະໜົມເພິ່ນນະແຊບທຸກຄົນ. ທາງໃນຈະເປັນໄສ້ແບບຄ້າຍໆມີພວກຖົ່ວເຫຼືອງອີ່ຫຍັງຈັກຢ່າງ. ເຮົາກໍກິນໄປລົມໄປທຸກຄົນ ແມ່ເພິ່ນກໍອັດທະຍາໄສດີໆ ເວົ້ານົວຫົວມ່ວນແທ້ໆ. ໃຜທີ່ກາຍໄປກາຍມາແຖວນີ້ກໍມາແວະຊິມໄດ້ທຸກຄົນເດີ ມາຊິມເບິ່ງດ້ວຍຕົວເອງເລີຍ. ຮູ້ສຶກວ່າໃນຮ້ານເພິ່ນມັນມີຫຼາຍເມນູກວ່ານີ້ນະທຸກຄົນ ເຮົາກໍບໍ່ຈື່ ແຕ່ທີ່ຈື່ນອກຈາກເມນູນີ້ກໍຄືແບບມ້ຽງຄຳຫຼວງພະບາງຫັ້ນນະ. ແຕ່ມື້ທີ່ເຮົາມານັ້ນບໍ່ມີແລ້ວທຸກຄົນ ຫຼືວ່າອາດຈະເບິດແລ້ວກໍບໍ່ຈັກ. ນີ້ແຫຼະທຸກຄົນເດີ ຮ້ານເພິ່ນເດີ ຢູ່ຕົງກັນຂ້າມກັບຮ້ານປ້ານວນປີ້ງເປັດ.